ວ່າໃສ່ມືນີ້ເຈັບບໍ່? ກໍເຈັບເນາະ ແຕ່ວ່າຄວາມຊິນເຄີຍ ຄວາມລຶ້ງເຄີຍເນາະ. ບໍ່ເຈັບດອກ ໜັງໜຽວ. ບໍ່ເຈັບ ໜັງໜຽວ. ບໍ່ໃສ່ສົບມືເນາະ. ໃສ່ພີ່ນ້ອງ ຮູດເຂົ້ານີ້ ຮູດແລ້ວມາຮ່ອນຈັ່ງຊີ້ໄດ້ເຂົ້າ ເອົາໄປຕາກ ໄປສີ ໄປຕຳກິນເລີຍ ປຸງກິນເລີຍພີ່ນ້ອງ. ຄັນວ່າກ່ຽວເຂົ້ານີ້ ສ່ຳຊິກ່ຽວ ສ່ຳຊິຕາກ ສ່ຳຊິມັດ ສ່ຳຊິໄປຜາດໄປປັ່ນນີ້. ເອົາ ທັກທາຍສະບາຍດີພີ່ນ້ອງ ບັນຍາກາດຕອນເຊົ້າມື້ນີ້ ຢູ່ທີ່ເຂດພູດອຍຄືເກົ່າ. ເຈົ້ານາຍຊິພາພີ່ພານ້ອງມາຊົມບັນຍາກາດການຮູດເຂົ້າເນາະ. ນີ້ ນ້ອງໆເພິ່ນກະກຳລັງເຂົ້າໄປໄຮ່ນະ ຊິໄປຮູດເຂົ້າພີ່ນ້ອງເອີຍ. ນີ້ອຸປະກອນນີ້ ນີ້ກະເຈາະ ກະເຈາະ ຖືຕິບເຂົ້າມານຳພີ່ນ້ອງເອີຍ. ເຊິ່ງວ່າບັນຍາກາດຊິເປັນແບບໃດນະ ກະຮັບຊົມແບບຍາວໆເລີຍເນາະພີ່ນ້ອງເນາະ. ຕອນນີ້ກຳລັງຊິຍ່າງເຂົ້າໄປໄຮ່ພີ່ນ້ອງເອີຍ ນີ້ ໄຮ່ ຊິໄປຮູດເຂົ້າ. ວ່າຮອດລະດູເກັບກ່ຽວແລ້ວພີ່ນ້ອງເອີຍ. ເຂົາເຈົ້າທາງນີ້ນີ້ເຂົາບໍ່ໄດ້ກ່ຽວພີ່ນ້ອງ ເຂົາອາໄສແຕ່ຮູດ ເອົາມືຮູດເອົາ ບໍ່ໄດ້ກ່ຽວຄືທາງບ້ານອື່ນ. ພີ່ນ້ອງ ຍ່າງເຂົ້າໄປໄຮ່ ນີ້ສຸດຫຼໍ່. ນີ້ພີ່ນ້ອງ ບັນຍາກາດເຂົ້າໄຮ່ ເຂົ້າງາມຂະໜາດພີ່ນ້ອງ. ກໍເສຍດາຍມັນລົ້ມຊ່ວງລົມພາຍຸຢາຊ່ວງທີ 7 ທີ 8 ຫັ້ນພີ່ນ້ອງເອີຍ. ລົມແຮງຂະໜາດ ເບິ່ງເຂົ້າໄຮ່ພີ່ນ້ອງເພິ່ນງາມຢູ່ໃດ໋ ແຕ່ວ່າມັນລົ້ມ. ນີ້ທີມງານເພິ່ນຊິໄປຮູດເຂົ້າ ເຈົ້ານາຍຊິພາພີ່ພານ້ອງມາຮັບຊົມເນາະ ຮູດເຂົ້າ. ອຸ້ຍ ເກືອບລົ້ມ. ຂະນະນີ້ກຳລັງກະກຽມເອົາກະເຈາະ. ບັນຍາກາດກຳລັງຊິເຂົ້າໄປຈັດແຖວຮູດເຂົ້າ. ບັນຍາກາດຢູ່ໄຮ່ເນາະ ຮູດເຂົ້າໄຮ່. ຄົນຊ່າງຢອກລາວເມືອງຄ້າງລະສະເໜີເດີ ຈະເອົາງ່າຍເຈີຢູ່ແຍກ. ມີສຸກຕຸກກິເກາະມີເຈາະເລີຍເດ້ເດີ ໄດ້ງ່າຍຢາຍເຮີນ ຄົນຊ່າງ. ໂອ້ ຕາພາດຮູດໄວຂະໜາດເລີຍ. ຮູດເຂົ້າ ເຂົ້າໄຮ່. ບໍ່ໃສ່ສົບມືເນາະ. ໃສ່ສົບມືກໍໄດ້ບໍ່? ໄດ້ ແຕ່ບໍ່ຖະໜັດເນາະ. ໂອ້ ນີ້ ຖ້າພາດໄດ້ ມັນເຜົາ ກິນ ກິນນີ້ ແບ່ງເຄິ່ງ ມັນເຜົາ. ເຂົ້ານີ້ເຮົາຮູດສຳບາຍເນາະ ບໍ່ຄືເຂົ້ານາ. ເອົາເຂົ້ານາແຕ່ດັງນະ. ເອີ ເຂົ້ານາຮູດບໍ່ໄດ້ດອກຈັ່ງຊີ້. ດີບາດໝົດ. ຮະ? ບັນຍາກາດຮູດເຂົ້າເນາະ ຢູ່ເຂດພູດອຍ. ນີ້ ກວ້າງເຕີບ ໃຫ້ເຂົາເຈົ້າ. ຖອດເນາະ. ຮະ? ຕຶງເວີຍ ໃສ່ເສື້ອແຂນສັ້ນ ຍາວກໍບໍ່ໃສ່. ນີ້ບັນຍາກາດຮູດເຂົ້າ ແລະເປັນຫຍັງບໍ່ກ່ຽວ ຈັ່ງບໍ່ກ່ຽວ ແລະກະຫຼາຍຄົນເນາະ ມີຂໍ້ສົງໄສ ເປັນຫຍັງບໍ່ກ່ຽວເຂົ້າ ເປັນຫຍັງຈຶ່ງຮູດເຂົ້າ ມີຄຳຕອບບໍ່? ເປັນຫຍັງຈຶ່ງບໍ່ກ່ຽວ? ສຳລັບການຮູດເຂົ້າເນາະ ສຳລັບຈັນອາ ແລະກະຫຼາຍໆຄົນທີ່ລຶ້ງເຄີຍ ເຄີຍເຫັນເຂົາເຈົ້າຮູດເຂົ້ານີ້ກະເປັນເລື່ອງທຳມະດາເນາະ ບໍ່ແປກ ແຕ່ວ່າຫຼາຍຄົນທີ່ບໍ່ເຄີຍເຫັນ ກະມີຄຳຖາມໃນໃຈເນາະ ເປັນຫຍັງຈຶ່ງບໍ່ກ່ຽວ ເປັນຫຍັງຈຶ່ງຮູດ ຮູດແລ້ວບໍ່ເຈັບມືບໍ່? ກະຊິມາໄຂຂໍ້ສົງໄສມື້ນີ້ເນາະ. ຮູດເຂົ້າໄປນຳເນາະ ຊິເວົ້າໄປນຳ ຈັກໜ້ອຍໝົດແລ້ວ. ສຳລັບການຮູດເຂົ້າກັບກ່ຽວເຂົ້າເນາະ ສຳລັບຄົນທີ່ເຄີຍເຫັນ ລຶ້ງເຄີຍກະຊິນເຄີຍກະບໍ່ມີບັນຫາ ແຕ່ສຳລັບຄົນທີ່ບໍ່ເຄີຍເຫັນກະມີຂໍ້ຂ້ອງໃຈເນາະ ຫຼືວ່າແປກໃຈວ່າເປັນຫຍັງຈຶ່ງບໍ່ກ່ຽວ ເປັນຫຍັງຈຶ່ງຮູດ ຮູດແລ້ວບໍ່ເຈັບມືບໍ່? ເຊິ່ງວ່າການຮູດເຂົ້ານີ້ກໍເປັນວິທີເກັບກ່ຽວຂອງຊາວບ້ານ ແລະກະຂອງຊົນເຜົ່າໃນປະເທດລາວເນາະ. ກະຫຼາຍໆຊົນເຜົ່າໃນການເກັບກ່ຽວເຂົ້ານີ້ກະມີຫຼາຍວິທີ ບາງຄົນກະກ່ຽວ ບາງຄົນກະຮູດເນາະ. ແຕ່ວ່າໃນການຮູດເຂົ້ານີ້ ເພິ່ນຈະປ່ອຍເຂົ້າໃຫ້ມັນສຸກເຫຼືອງຈົນພໍດີພຸ້ນແຫຼະພີ່ນ້ອງ ຈຶ່ງມາຮູດເນາະ ເພື່ອເວລາຮູດແລ້ວມັນຈັ່ງສະບາຍ ມັນອອກງ່າຍ. ປີນເສົາໄຟຟ້າ. ນີ້ຄືຈັ່ງຊີ້ນີ້ ຈະໃຫ້ເຂົ້ານີ້ສຸກເຫຼືອງເຕັມທີ່ ແລ້ວຈັ່ງໃຊ້ມືຮູດ. ເຊິ່ງວ່າໃນການຮູດນີ້ຫຼາຍຄົນກະ ບາງຄົນກະໃສ່ຖົງມື ບາງຄົນກະບໍ່ໃສ່ເນາະ. ແຕ່ວ່າເຂົາເຈົ້າດຶງແຕ່ສະໄໝກ່ອນຮອດປັດຈຸບັນນີ້ ສ່ວນໜ້ອຍຊິໄດ້ໃສ່ຖົງມື ກະເອົາມືເປົ່າ ເອົາມືວາງເປົ່ານີ້ແຫຼະມາຮູດເນາະ. ຖາມວ່າໃສ່ມືນີ້ເຈັບບໍ່? ກະເຈັບເນາະ ແຕ່ວ່າຄວາມຊິນເຄີຍ ຄວາມລຶ້ງເຄີຍເນາະ. ບໍ່ເຈັບດອກ ໜັງໜຽວ. ບໍ່ເຈັບ ໜັງໜຽວ ຄວາມຊິນເຄີຍເນາະ ກະບໍ່ເຈັບ. ລຶ້ງແລ້ວມັນບໍ່ເຈັບດອກ ຮູດສ່ຳນີ້. ເຂົາເຈົ້າດຶງເນາະ ມັນເປັນເລື່ອງທຳມະດາ. ແຕ່ວ່າໃນການຮູດນີ້ ຫຼາຍຄົນຖາມວ່າເປັນຫຍັງຈຶ່ງບໍ່ກ່ຽວ. ກະສຳລັບຄົນທີ່ກ່ຽວເຂົ້າກັບຮູດເຂົ້ານີ້ ກະຄວາມຮູ້ສຶກຕ່າງກັນເນາະ ແລ້ວກະມີຄວາມແຕກຕ່າງກັນຫຼາຍ. ຕົວຢ່າງວ່າຜູ້ທີ່ຮູດເຂົ້າຄືຈັ່ງຊີ້ເນາະ ຫຼາຍຄົນກະເຂົ້າໃຈວ່າຖ້າເຮົາຊິກ່ຽວກະມີຄວາມຫຍຸ້ງຍາກຫຼາຍ ແຕ່ວ່າຍັງຊິໄປກ່ຽວ ແລະ ໄປຕາກ ໄປເກັບ ໄປມັດ ໄປຟາດ ແລ້ວກະໄປປັ່ນ ກະມີຫຼາຍຂັ້ນຕອນເນາະ. ສຳລັບຮູດແລະ ຮູດເຂົ້າ ເຮົາໄດ້ເຂົ້າແລ້ວໄປຕາກ ໄປສີ ໄປຕຳ ກິນສະບາຍເນາະ ມັນບໍ່ຫຼາຍຂັ້ນຕອນ. ແຕ່ວ່າໃນການຮູດເຂົ້າກະ ເຮົາຄິດວ່າເປັນວິທີທີ່ງ່າຍ ງ່າຍກວ່າຫັ້ນແຫຼະພີ່ນ້ອງເອີຍ. ບັນຍາກາດຢູ່ໄຮ່ ໄຮ່ກະກວ້າງເຕີບ ກັບ ຖ້າວ່າຮູດແລ້ວນີ້ກະຊິໄດ້ປະມານ 100 ເປົາ 100 ສອບ. ຮຽນ ຮຽນ ບໍ່ຮຽນ ຢູ່ນັ້ນແຫຼະ. ສອດ ສອດ ສອດເຂົ້າ ສອດບ່າ ສອດໝ້າ ຮູດເຂົ້າ. ອາຈານຄອມເມັນຢູ່ນັ້ນແຫຼະ ບອກວ່າຮຽນ ຮຽນ ບໍ່ຮຽນ ບອກດູ. ມັນກໍແມ່ນຍັງຕຳຕົວກ້ວຍກໍຍັງໄປເຂົ້າເລີຍ. ວັດເອີຍ ແຈງ. ນ້ອງສາວຍິ້ມ ນ້ອງສາວປິ ປີເຕີ ບີເດີ. ເອົາ ສູ້ໆເດີ. ນີ້ ບັນຍາກາດຮູດເຂົ້າໄຮ່ພີ່ນ້ອງເອີຍ. ຖ່າຍຫຼາຍນະ ຈະໄດ້ຄວາມຈຳເຕັມ 64 ກິກ. ນີ້ບັນຍາກາດຢູ່ໄຮ່ຢູ່ສວນ. ຜູ້ນັ້ນລີລາຂະໜາດໄປເຮັດຕີນພູພຸ້ນ ບໍ່ແມ່ນຕີນພູນະ ຫົວພູ. ນີ້ໆໆ. ຜັກບົວນີ້ງາມຂະໜາດພີ່ນ້ອງເອີຍ ຂະໜາດຍາມແລ້ງນີ້ຍັງງາມ. ຜູ້ຮູດເຂົ້າກໍແຮງງາມ. ເຫັນຢູ່ບໍ່? ນີ້ຫົວມັນເຝົ້າໃຫຍ່ໆ ນີ້. ຫົວໃຫຍ່ເວີຍ. ນີ້ ໃຫຍ່ເຕີບເວີຍ. ໝານເວີຍ. ໂອ້ ຫົວໃຫຍ່ຂະໜາດ. ນີ້ ໃຫຍ່ຂະໜາດ. ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ໃສ່ກະເຈາະ ມືສວດໃສ່ກະເຈາະແລ້ວກະແລ້ວ. ເຮີ້ຍ ເຮີ້ຍ ເຮີ້ຍ. ເອົາ ພີ່ນ້ອງ ຮູດແລ້ວເຮົາກະມາເກັບເຂົ້າໃສ່ກະສອບ ໄດ້ເຂົ້າໃນກະສອບ ໄດ້ມາຮ່ອນຢູ່ພີ້ພີ່ນ້ອງ. ມາຮ່ອນແລ້ວກໍໄດ້ເຂົ້າທີ່ສະອາດຈັ່ງຊີ້ ຈັ່ງຊີ້ແຫຼະພີ່ນ້ອງ. ເຂົາເຈົ້າຮູດເຂົ້າມັນບໍ່ຫຼາຍຂັ້ນຕອນຄືກ່ຽວ ເຂົາເຈົ້າເລີຍມັກຮູດຫັ້ນນະພີ່ນ້ອງ. ນີ້ແຫຼະຄຳຕອບທີ່ເຂົາເຈົ້າຮູດເຂົ້າ. ນີ້ພີ່ນ້ອງ ຮູດເຂົ້າແລ້ວຈັ່ງມາຮ່ອນ ມັນບໍ່ຫຼາຍຂັ້ນຕອນຄືກ່ຽວເຂົ້າພີ່ນ້ອງ. ຮູດເຂົ້ານີ້ ຮູດແລ້ວກໍມາຮ່ອນຈັ່ງຊີ້ ໄດ້ເຂົ້າ ເອົາໄປຕາກ ໄປສີ ໄປຕຳກິນເລີຍ ປຸງກິນເລີຍພີ່ນ້ອງ. ຄັນວ່າກ່ຽວເຂົ້ານີ້ ຊ້ຳຊິກ່ຽວ ຊ້ຳຊິຕາກ ຊ້ຳຊິມັດ ຊ້ຳຊິໄປຜາດໄປປັ່ນນີ້. ສະບາຍ ມີແຕ່ຮ່ອນຈັ່ງຊີ້ ຂີ້ເຫີຂີ້ເຫຍື້ອຢູ່ເທິງຫັ້ນຖິ້ມ ໄດ້ແຕ່ເຂົ້າ ເມັດເຂົ້າ ເຂົ້າເປືອກຈັ່ງຊີ້. ເດ້ ສະບາຍ. ໄດ້ເຂົ້າສະອາດ ເມັດສະອາດ ເອົາໄປໃສ່ສອບ ໄປຕາກ ໄປຕຳ ໄປສີ. ສຳລັບພໍ່ໃຫຍ່ເດ້ ໂອ້ຍ ອັນນັ້ນກໍມກັບຕູ້ຢູ່ຕອນນີ້ເດ້ ອ້າຍກິນເບິດທຸກເດັກແລ້ວ. ນີ້ແຫຼະວິຖີຊີວິດການເກັບກ່ຽວທີ່ເຂດພູດອຍເຮົາເນາະ. ທີ່ເກັບກ່ຽວແຕ່ລະເຂດ ແຕ່ລະທ້ອງຖິ່ນ ແຕ່ລະທີ່ຈະແຕກຕ່າງກັນພີ່ນ້ອງ. ເດີ ຜູ້ໃດຢາກກິນນ້ຳກິນໄດ້ ເບິ່ງເຟສບຸກເນາະ ອະດີດເຈົ້າພາບໄປກະກຽມຈັດແຈງເນາະ ມີເຫຼົ້າ ບໍ່ແມ່ນເນາະ ມີນ້ຳ ກິນເນາະ ເຕີມພະລັງນະ ຈະເຮັດຫຍັງໃຫ້ຮ່າງກາຍເຮົາໄດ້ຮັບນ້ຳສົດຊື່ນກໍດີ ວ່າຊັ້ນເດ້. ເອົາ ຍັງ